ນັກເລງໂຕດ. ມື້ນີ້ແອດຈະພາໄປກິນຕຳຫຼວງພະບາງໃສ່ປູດອງແຊບໆ ແລະທີ່ສຳຄັນສັ່ງຕຳຫຍັງກໍໄດ້ ເພິ່ນຈະແຖມຟຣີທອດຂາໄກ່ໜຶ່ງຂາໄປເລີຍ. ໂປຣໂມຊັນນີ້ມີຮອດວັນທີ 31 ຕຸລາ 2025 ນີ້ເດີ້. ຜູ້ຮັກນັກເລງຕອນຂໍພູມໃຈສະເໜີຮ້ານຕຳເສີມ. ຮ້ານເພິ່ນຫາກໍເປີດໃໝ່ໄດ້ບໍ່ດົນບໍ່ດົນ. ຮ້ານເພິ່ນຈະຕັ້ງຢູ່ບ້ານສີໄຄທົ່ງ ກົງກັນຂ້າມກັບມິນິບິກຊີເລີຍ. ແລະຮ້ານເພິ່ນກໍເປີດທຸກມື້ ຕັ້ງແຕ່ 9 ໂມງເຊົ້າຈົນເຖິງ 8 ໂມງເຄິ່ງຕອນແລງ. ສະຖານທີ່ຮ້ານແມ່ນກວ້າງຂວາງສະອາດດີ. ເພິ່ນຕົບແຕ່ງໄດ້ແບບຫຼູແຮງ ແຕ່ວ່າລາຄາອາຫານນີ້ໂຄດໜ້າຮັກ. ມາເລີ່ມກັນທີ່ເມນູແລກແຫກໝານ ເຂົ້າປຸ້ນນ້ຳປາຫຼວງພະບາງ. ເຫັນແຄ່ສີສັນນີ້ກໍເປັນຕາແຊບແລ້ວ. ລະຖ້ວຍນີ້ແມ່ນແກງໜໍ່ໄມ້. ເພິ່ນຈະແກງມາແບບໜຽວໆຕົວໆເລີຍນະ. ຄິດວ່າຄົງຖືກໃຈອີ່ພໍ່ອີ່ແມ່ຫຼາຍຄົນແນ່ນອນ. ລະທີ່ເຫັນໃຫຍ່ໆແບບນີ້ແມ່ນເມນູຕຳຖາດ ໃສ່ມາໃຫ້ທັງສົ້ມໝູຍໍ ໝີ່ຂາວ ເຂົ້າປຸ້ນ ຂຽບໝູ ແລ້ວກະໄຂ່ຕົ້ມ. ລະຈານນີ້ແມ່ນຕຳກຸ້ງສົດບວກຫອຍແຄງ. ເຫັນແລ້ວກະນ້ຳລາຍແຕກທຸກຄົນເອີຍ. ນອກຈາກນັ້ນທອດຊີ້ນຄວາຍທາງຮ້ານເພິ່ນກະມີເດີ້. ບາຍກິນໃສ່ກັບເຂົ້າໜຽວຮ້ອນໆນີ້ເຂົ້າກັນອຳລຳອຳລຳ. ລະທີ່ເຫັນທັງໝົດນີ້ກໍເປັນພຽງສ່ວນໜຶ່ງເທົ່ານັ້ນໃດ໋. ໃນສ່ວນຂອງລົດຊາດອາຫານກໍຈັດໄດ້ວ່າແຊບດີເລີຍ. ໃຜທີ່ເຫັນແລ້ວຢາກກິນຢາກຊິມອາຫານຫຼວງພະບາງ ກໍແວ່ໄປຈັດໄດ້ເດີ້ ຢູ່ທີ່ຮ້ານຕຳເສີມ. ສຳລັບຈຸດພິກັດ ແລະ ເວລາເປີດປິດຮ້ານກໍຕາມທີ່ແອດໄດ້ບອກໄປຕອນຕົ້ນຄລິບເລີຍນະຈ໊ະ.